ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງທ່ຽງໆເນາະ. ຕອນນີ້ກະທ່ຽງ 1 ນາທີພໍດີເນາະທຸກຄົນ. ຕອນນີ້ຢູ່ທີ່ຈັງຫວັດອີ່ຫຍັງເກາະ? ທີ່ກາລະສິນ. ຈັງຫວັດກາລະສິນເນາະ, ເຂດອຳເພີສົມເດັດເນາະ. ກຳລັງຊິຂຶ້ນພູພານທຸກຄົນ. ພາກັນມາຂາຍເຂົ້າຢູ່ທີ່ມະຫາສາລະຄາມບໍ່ຜ່ານ ພີ່ນ້ອງເອີຍ, ກະເລີຍໄດ້ຕີລົດມາ ມາຫາຂາຍຢູ່ທີ່ໃສວະ? ນະຄອນພະນົມ. ນະຄອນພະນົມເນາະ, ຂ້າມພູພານນີ້ແຫຼະທຸກຄົນ. ເພາະວ່າຄັນຊິໂຄ້ງໄປທາງພຸ້ນມັນກະໄກໂພດຫັ້ນນະ, ທາງອັນນີ້ມັນຢາກໃກ້ແດ່ ແຕ່ວ່າກະທາງກະຍາກ ອາດຊິຊ້າແດ່ ແຕ່ກະຂຶ້ນພູເນາະ. ກະໄຄຢູ່ ບໍ່ແມ່ນຍາມຝົນ ຝົນບໍ່ຕົກ, ຍາມຝົນແຕ່ຝົນບໍ່ຕົກ. ປາດ ສອງເທື່ອ ເລີ່ມແລ້ວ. ແມ່ນ ມັນໄຄນີ້ ອັນລົດເບົາ ລົດໜັກນີ້. ແມ່ນ ເທື່ອແລກນັ້ນເຮົາໄປລົດເບົາເນາະ, ເທື່ອນີ້ລົດໜັກ ບໍ່ຮູ້ວ່າຊິຄືເກົ່າບໍ່ນະ. ໄປ ດຽວພາໄປກິນເຂົ້າລິງທຸກຄົນ, ໄປຢອກລິງພ້ອມ ໃຫ້ອາຫານລິງ. ບໍ່ເຂົ້າລິງຈັ່ງໃດເນາະ, ຂັບລົດເບິດມື້ເບິດຄືນເນາະ, ຂັບຟຣີ ໄດ້ທ່ຽວດຽວ. ໂອ້ຍ ມື້ວານນີ້ກະເລາະເກັບເຂົ້າເບິດມື້, ມື້ນີ້ກະຍັງບໍ່ຜ່ານອີກຢູ່. ເປັນຈັ່ງໃດ? ແມ່ນ ກຳລັງຂຶ້ນພູພານທຸກຄົນ, ຂ້າມໄປຫາສະກົນນະຄອນ. ເອົາ ປາດ ໃສ່ຄັກໃສ່ແນ່ແທ້ແກບ, ວ່າແມ່ນຊິບິນໄດ້ເນາະ. ໂອ້ຍ ລົດເຮົາ ຄວາມຮ້ອນຢ່າຂຶ້ນເດີ, ແດດແຮງຮ້ອນຄັກຮ້ອນແນ່ມື້ນີ້ກະໄດ້. ຊີ້ແລ້ວ ຍ່າງຂຶ້ນຊີ້ແລ້ວ ຍ່າງຂຶ້ນພູພານ. ຄືວ່າເຫັດຫຼາຍແທ້ພູພານນີ້, ເຫັດເຜາະເອີຍ ເຫັດລະໂງກອອກຢູ່ບໍ່? ເບິ່ງນຳທາງເຂົາເຈົ້າຂາຍບໍ່ ເນາະ, ເບິ່ງກ່ອນ. ຊົມບັນຍາກາດພູພານ. ປາດ ຕັ້ງແຕ່ມາຢູ່ນີ້ ຕັ້ງແຕ່ໄປນຳລົດນີ້ ໄດ້ມາສອງເທື່ອນີ້ແຫຼະ. ບັນຍາກາດພູພານ. ໂຄ້ງອັນຕະລາຍວ່າຊັ້ນ. ເລີ່ມຂຶ້ນພູຂຶ້ນໂນນແລ້ວບາດນີ້. ຄວາມຮ້ອນລົດກໍຢາກຂຶ້ນໄດ້ກວ່າ ມາກເວັນ. ບວກອາກາດຮ້ອນໂພດແຫຼະ, ຮ້ອນຈັດໂພດ. ປາດ ໂຄ້ງຄັກໂຄ້ງແນ່ພີ່ນ້ອງ ເບິ່ງ. ລົດກະຊິຮ້ອງຊິໄຫ້. ຮ້ອນແລ້ວ ອາກາດຮ້ອນ. ເຮັດໂຕນລົດ. ແມ່ນ ອັນລົດເບົານີ້ວິດແລ້ວເດ້ນີ້ເນາະ. ປາດ ເຂົ້າລົງມາເດີ. ແມ່ນ ທາງພຸ້ນກໍໄດ້ ໄດ້ຄວາມເລນ. ດຽວຊິພາໄປເບິ່ງໂຄ້ງປີກງູເລີຍ. ແມ່ນໆ ຊິຮອດໂຄ້ງປີກງູນຳເນາະ. ພຸ້ນແລ້ວ ລົງພູພານ. ງາມຢູ່ເດ້ ເຫັນໃນຄລິບເຂົາເຈົ້າຖ່າຍລົງ. ແຕ່ວ່າເຮົາຖ່າຍນີ້ຊິງາມຄືເພິ່ນຖ່າຍ ເນາະ. ໄປຈັກໜ້ອຍນີ້ກໍຈຸດຊົມວິວຜາສະເຫວີຍແລ້ວ. ວ່າເຮົາຄືຊິບໍ່ໄດ້ຊົມວິວດອກ. ຊົມແຕ່ນຳທາງນີ້ລະເຮົາກໍໄດ້. ຊິໄດ້ຂີ່ຜ່ານຊື່ໆ. ດຽວໃຫ້ ພາໄປໃຫ້ອາຫານ, ບໍ່ແມ່ນໃຫ້ອາຫານດອກ, ຊື້ແຕງໂມມາ ມັນບໍ່ແຊບ ບໍ່ຫວານ ກໍເລີຍວ່າຊິ ເດ້ ກ້ວຍເດ້. ກໍເລີຍວ່າຊິໄປຝາກລິງກັບກ້ວຍ ກ້ວຍຫອມ. ດຽວໄປໃຫ້ລູກນ້ອງອັນເບົາກຸ້ງ. ອຳເພີພູພານ 38 ສະກົນ 67. ໂອ້ ມີຫຼັກກິໂລຢ່າງດີ. ເຂົາເຮັດທາງໃໝ່ຕົວະ. ແມ່ນບໍ່? ບໍ່ຈື່ເດ້ ໄປແຕ່ດົນແລ້ວ. ປົກກະຕິຫ່າງກວ່ານີ້ເລີຍນີ້. ທີ່ສຸດແລ້ວ. ທາງລັດທີ່ໃກ້ທີ່ສຸດຕິ ຈາກມະຫາສາລະຄາມໄປສົມເດັດບໍ? ມາສົມເດັດ. ແມ່ນ. ຂຶ້ນພູພານໄປສະກົນນະຄອນ. ມະຫາສາລະຄາມ. ອໍ. ກັນທະລະວິໄສ ຍາງຕະຫຼາດ. ອໍ. ກາລະສິນ ສົມເດັດ. ແມ່ນ. ຂຶ້ນມານີ້ເດ້ ພູພານ. ເຮົາບໍ່ຈອດຫາເກັບເຫັດກ່ອນບໍ? ໂອ້ ນັ້ນເດ ຈຸດຊົມວິວຜາສະເຫວີຍ. າງໜ້າເຮົານີ້ແຫຼະເນາະ. ແມ່ນ ເທິງ ເພາະວ່າໜັງສືມັນກໍຢາກລົບແດ່ແຫຼະ ບໍ່ຮູ້ວ່າຈັກເມັດ ຈັ່ງຊິຮອດ ວິດໂຄ້ງນີ້ລະມັ້ງ ໂຄ້ງອັນຕະລາຍ ປາດ ມີລົດລົງມາບໍ່? ມີ ວ້າຍ ມາເລັວ ໂອ້ ຕາຍ ຕາຍ ມັນຊຸມໜຶ່ງແລ່ນຫຼາຍໆຢູ່ ກະບະແມະ ເບິ່ງຢູ່ກະຈົກ ກະຈົກກະບໍ່ຄ່ອຍເຫັນ ເບິ່ງບານດຽວເນາະ ສີ່ຫ້າຄັນນີ້ລະນຳກົ້ນ ທາງມັນຢາກປ່ຽວ ໂອ້ ຄັນວ່າຍາມມື້ຄືນນີ້ແຮ່ງຊິປ່ຽວຄັກ ອັນນີ້ຍາມມື້ເວັນເດ້ນີ້ ກັບປ່າເຫັດເຂົາຄັກໆເນາະ. ໂອ້ ແຖວພຸ້ນແຮ່ງແລ້ງ ແຖວນີ້ຄືບໍ່ແລ້ງແທ້ ຄືຂຽວຄັກແທ້ ປ່າຂຽວ ແຕ່ວ່ານຳທົ່ງນານີ້ ໂອ້ຍ ແຫ້ງແລ້ງຄັກ ບໍ່ວ່າທີ່ຊິຢູ່ໃສເນາະ ຕັ້ງແຕ່ມະຫາສາລະຄາມມາຮອດພີ້ ເບິ່ງສອງຝັ່ງທາງນີ້ແຫ້ງແລ້ງຄັກ ຜູ້ໃດຫວ່ານເຂົ້າກະບໍ່ໄດ້ ໄດ້ໄຖ ແລ້ວກະຫວ່ານໃໝ່ ເຮັດໃໝ່ ນີ້ບໍ່ອອກ ແມ່ນຢູ່ບໍ່? ແມ່ນບໍ່? ປ່ອງນີ້ບໍ່? ເຂົ້າໄປຊົມວິວ ນີ້ບໍ່? ໂອ້ ຈັກເດ້ ບໍ່ເຄີຍໄປ ຊິບໍ່ແມ່ນບໍ່? ລົດດຽວນີ້ມັນບໍ່ມີແຮງໄປ ໂອ້ຍ ເພິ່ນບອກໃຫ້ໃສ່ເກຍຕ່ຳຂຶ້ນໂນນ ແຮງ ຢ່ານີ້ລົງເກຍໜຶ່ງ ໂອ້ ໄດໂນເສົາຕົວນັ້ນ ໃສ? ພຸ້ນນະ ພຸ້ນນະ ປາດ ສອງໂຕພຸ້ນນະ ຂຶ້ນບໍ່ໄດ້ອີ່ຫຼີອະ ໂອ້ຍ ຂີ້ຮ້າຍອີ່ຫຼີເນາະ ອ້າຍວ່າຂີ້ຮ້າຍຈັ່ງໃດເນາະ ລົດບັກໜັກ ບັກໜັກແຕ່ວ່າ 50 ຕັນ ໂອ້ ໄດ້ຍ່າງຂຶ້ນບັດນີ້ ພໍປານຜູ້ເຖົ້າເຈັບຫົວເຂົ່າ ໂອ້ ຄ່ອຍໆເດີ ປາດ ອັນໃດໂຄ້ງກໍໂຄ້ງຄັກໂຄ້ງແນ່ ມັນຕ້ອງຫຼວງໄປເດ້ ບໍ່ຫຼວງມັນຂຶ້ນບໍ່ໄດ້ເດ້ ຫັກກະຈໍບໍ່ໄດ້ເດ້ ແມ່ນ ເພື່ອນດີໄຊບໍ່ເນາະ ຕ້ອງໄດ້ກິນເລນໝູ່ໜ້ອຍໜຶ່ງ ແມ່ນ ໃສ່ເອົາກຳລັງລົດ ລອກໄປຄືງູນີ້ຕິ ຫຍັງລະນັ້ນດຳໆ ຜູ້ໃດແລ້ວມາຢາງ ມາຫໍ່ຊີວິດ ລະ ມີຮ້ານຢາງເດີ ລອດ ນັ້ນ ປາດ ເປັນພູ ແບກຢູ່ກາງພູ ປາດ ບໍ່ທາງຂອງບໍ່ເຫັນແລ້ວ ເພິ່ນຄືບໍ່ເຮັດລັດລົງໄປໂລດ ລັດຊື່ ໂຄ້ງເຮັດຫຍັງ ປາດໂທ້ ຊ້າງປ່າ ລະວັງຊ້າງປ່າຂ້າມຖະໜົນ ມັນມີຊ້າງຢູ່ບໍ່? ມີຊ້າງບໍ່? ບໍ່ຮູ້ ເຂົາເຂດສະກົນແລ້ວເດ້ບັດນີ້ ແມ່ນພຸ້ນນະ ເຂດຈັງຫວັດສະກົນນະຄອນ ໂອ້ ເຂດແບ່ງຢູ່ນີ້ເນາະ ໜ່ວຍງານພູພານເນາະ ແມ່ນ ປາດ ມັນກາງ ມັນເຄິ່ງຢູ່ນີ້ເດ້ເນາະ ມັນເປັນປ້າຍຍິນດີຕ້ອນຮັບ ຍິນດີຕ້ອນຮັບເຂົ້າສູ່ຈັງຫວັດສະກົນນະຄອນ ນັ້ນແຫຼ່ງທ່ອງທ່ຽວເພິ່ນ ໄປ ເຮົາຮອດສະກົນແລ້ວບັດນີ້ ເຂົ້າເຂດສະກົນແລ້ວ ລາກ່ອນກາລະສິນ ນັ້ນ ແມ່ນຫຍັງນີ້? ຫ້າມໃຫ້ອາຫານລິງ ບໍ່ໄດ້ໃຫ້ອາຫານເດີ ອັນນີ້ຄືເອົາໝາກໄມ້ມາໃຫ້ ຢູ່ໃສເນາະ ເນາະ ບໍ່ແມ່ນອາຫານ ໃສລະ ຢູ່ໃສລະ ຄືບໍ່ເຫັນ ນອນເວັນບໍ່ເນາະ ຕອນນີ້ກະເວລາເທົ່າໃດນີ້? ເວລາທ່ຽງເຄິ່ງ ນັ້ນ ຫ້າມໃຫ້ອາຫານລິງ ກຽມແນວແຊບ ໃຕ້ຄົນນີ້ລະ ກຽມແນວ ວິດໂຄ້ງນີ້ກໍຊິເຫັນຕິ ຊະລໍຈັກໜ້ອຍ ກຽມແນວແຊບມາໃຫ້ ພັດບໍ່ເຫັນ ຢູ່ນີ້ລະ ຢູ່ໝ່ອງມັນຢູ່ນີ້ລະ ເຄີຍກິນເນາະ ເຄີຍຢູ່ ຕ້ອງມີລະ ບໍ່ເຫັນໜ້ອຍກໍເຫັນຫຼາຍລະ ບໍ່ເຫັນຫຼາຍກໍເຫັນໜ້ອຍ ບໍ່ ບໍ່ເຫັນໜ້ອຍມັນຊິເຫັນຫຼາຍ ໂອ້ ຮອຍລົດຜູ້ໃດເນາະ ລົງ ເລີຍມາບໍ່ຄ່ອຍກະປອມລົງກາງ ຂ້າງທາງແລ້ວ ມາເດີ ແຖວນີ້ລະເນາະ ລົງຄ່ອຍນີ້ລະ ນ້ຳມັນ ຖະໜົນລື່ນແດ່ ແມ່ນ ຍາມຝົນເນາະ ຝົນແຊະໆລົງໜ້ອຍໜຶ່ງ ພໍແຕ່ມັນມື່ນນີ້ ລົດຂີ້ຢາງກໍແລ່ນ ລະລູກນ້ອງ? ເອີຍ ບໍ່ເຫັນ. ດຽວໄປເບິ່ງ. ລະວັງລິງປ່າ. ນີ້ແຫຼະ ລະວັງ ຢ້ານມັນເຮັດອັນຕະລາຍຄົນ ມັນກັດຄົນກັດຫຍັງຊີ້ ແລ່ນຕັດໜ້າລົດອັນນີ້. ເຂົາກໍຊິຢ້ານແບບ ແມ່ນ ລົດຢຽບມັນແດ່ ຢ້ານເກີດອັນຕະລາຍ ຢ້ານມັນກັດຄົນແດ່. ເຜື່ອຫຼາຍໆຢ່າງແລ້ວ ບໍ່ຮູ້ຈັກໃຈມັນເນາະ. ບໍ່ເຫັນ. ແມ່ນຢູ່ ຄືມິດຊີລີ ແຕ່ເກົ່າຄືເຫັນແຖວນີ້ແຫຼະ. ມັນໄປທາງອື່ນແລ້ວບໍ່? ໄປໃສ? ຕົ້ນໄມ້ໃຫຍ່ນະ ງາມເລີຍວ່າ. ແມ່ນເນາະ. ເປັນເສົາຮຽນເດ້. ໂອ້ ເສົາໂສ້ຕິ. ຖ່າຍໄດ້ງາມປານນີ້ ລົງໄປທາງລ່າງພຸ້ນ. ອັນນີ້ກະຄ້າຍໆປີ້ງໝູເນາະ ແຕ່ວ່າມັນສັ້ນເນາະ ມັນບໍ່ມີຫຼາຍໂຄ້ງ ໂຄ້ງປີ້ງໝູ ເຂົາຈັ່ງເອີ້ນວ່າໂຄ້ງປີ້ງໝູ. ໂອ້ ຄ່ອຍໆ ສະຫວັນຕົ້ນໄມ້. ແມ່ນ ຕົ້ນໃຫຍ່ໆງາມໆ ຊື່ໆຊະ ນັ້ນນະ. ເອີຍ ໂອ້ ຕົວນີ້ສູງຄັກວ່າ. ໄປ ໃສ່ລະ ການັ້ນແຫຼະ. ເອົ້າ ຂ້ອຍກໍນຶກວ່າແມ່ນລິງ ກາມັນກິນອີ່ຫຍັງ? ນາງກາ ໂອ້ຍ ຖົງ ແຖວນີ້ບໍ່ມັນຢູ່? ດຽວໄປເລື້ອຍໆນະ. ເອົ້າ ທີ່ສຸດພູຜານຊິເຫັນສັກໂຕບໍ່ລະ? ເຫັນ. ອຸດສ່າຕຽມສະບຽງມາໃຫ້ຢ່າງດີ ຊິບໍ່ເຫັນ ຈະບໍ່ເຫັນໄດ້ຍັງໄງ? ອໍ ປ່ອຍລົງເດີ. ຂຶ້ນໂນ່ນ. ໂອ້ ອ່າງຢູ່ເທິງພູ ເຫັນບໍ່? ສະວ່າຍນ້ຳ. ອ່າງຢູ່ກາງພູ ອ່າງເກັບນ້ຳຄັກ. ແມ່ນ. ໂອ້ ມືອືເລີຍ ລົງດອກໄດ. ຄ່ອຍໆ ເບົາໆ ເບົາໆ. ໂອ້ ມືອືດີວ່ະ. ແມ່ນ. ບໍ່ແມ່ນເຂື່ອນນ້ຳພຸງບໍ່ເນາະ ໃດ ນີ້ລົງໄປນາຄູນີ້ ໝ່ອງອ້າຍວ່ານີ້ ແຍກ ໝ່ອງສັ້ນໆ ທາງນີ້ສັ້ນຄືກັນ. ງານຄົນ ບໍ່ເຫັນເຂົາເຈົ້າຂາຍເຫັດວ່າ ສະແດງວ່າເຫັດບໍ່ອອກເດ້ນີ້. 55. ແມ່ນ ນີ້ ຢູ່ນີ້ບໍ່ ອຳເພີພູພານ? ບໍ່ ອໍ ບໍ່ເຫັນລິງຈັກໂຕ ແປກໆ ໜີໝົດແລ້ວ. ແມ່ລົງໄປນາຄູແມ່ ໝ່ອງສັ້ນໆນະ. ໜຶ່ງນະ. ແຍກອອກຂວາບໍ່? ເອີ. ນາຄູ ນະຄອນພະນົມ ສະກົນນະຄອນ. ໂອ້ ທາງຄືງາມແທ້ວະ ຈະເລີນຄັກຢູ່ເດ້ນີ້ເນາະ. ທາງ ແມ່ນ ຂະໜາດຢູ່ເທິງພູພານເດ້ນີ້ ວ່າແມ່ນຢູ່ແຖວອັນນີ້ ຂອນແກ່ນ. ໂອ້ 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 ເບຣກບໍ່ຢູ່. ຢ່າວ່າເຖາະ. ໄປປັດເລີຍ. ຈິງໆ ກໍໜ້າຈະແລ່ນໄດ້ເດ້ນະ ເນາະ ສາຍຜ່ານຕະຫຼອດ. ເດ ຊິມາຈອດໃສ່ໝໍ້ນີ້ກໍຕາຍແລ້ວ ລົດພ່ວງເນາະ. ຕາຍ ເບິ່ງກ້ວຍ ສັ້ນເຕີບລົງໄປນີ້ ກ້ວຍຊິໃຫ້ລູກເພິ່ນ ບໍ່ເຫັນ ເພິ່ນບໍ່ຢູ່. ໄປບາດນີ້ ຫົວສັ່ນດິດໆຂຶ້ນລະ ໂອ້ຍ ຈອດໃສ່ໝໍ້ເນາະ. ໄປ. ຮອດເຂດອຳເພີພູພານແລ້ວມັ້ງນີ້. ແມ່ນບໍ່? ຮອດແລ້ວນີ້ ອ່ານເບິ່ງໂລດແມ່ ທາງຫຼວງ ໂອ້ ທາງຫຼວງ ສ້າງຂໍ້ ກົມທາງຫຼວງສ້າງຂໍ້. ພູພານຢູ່ໃສລະ ພູພານ? ພຸ້ນແຫຼະ ຂ້າງໜ້າພຸ້ນແຫຼະ. ປາດ ຢູ່ນີ້ກະງາມໆເນາະ ວິວບ້ານຢູ່ນີ້ ຢູ່ເທິງພູ ແຕ່ວ່າງາມໆ. ໂອ້ຍ ມີຮອດພະເຄື່ອງ ຂາຍພະເຄື່ອງ ບໍ່ໄດ້ຂາຍເຫັດ. ຢູ່ໃສ? ຂອງຝາກຈາກພູພານ ຫຼາຍ ຫຼາຍຄັກເດ້ນັ້ນ ມີສຸຢ່າງ ນັ້ນ ມີນ້ຳເຜິ້ງ ມີຮອດເຫຼົ້າພ້ອມ. ປາດ ຫວາຍໃຫຍ່ໆເນາະ ຫັ້ນນະ ຫວາຍພູພານເພິ່ນວ່າ ຂອງຝາກຈາກພູພານ ນ້ຳເຜິ້ງປ່າ. ຫວາຍນະ. ເປັນຫວາຍທີ່ເຂົາເຈົ້າປູກເນາະ. ເອີຍ ຂຶ້ນລົງລືດໆ ລືດໆແທ້. ບໍ່ລົງແຮງກໍບໍ່ວິດພູເດ້ນີ້. ໂອ້ ເອົາ ສັດຂຶ້ນລະບາດ ຂຶ້ນວິດບໍ່ບາດນີ້? ວິດບໍ່? ວິດ ວິດແລ້ວ ມັນລາລົງ ລາລົງ. ບໍ່ແມ່ນເບົາໆເນາະ. ແມ່ນ ປາດ ຂະໜາດໄປມາຂຶ້ນມາຕັ້ງວ່າແຮງ ນັ້ນແຮງໝົດແລ້ວບາດນີ້ ເລີ່ມຍ່າງແລ້ວ. ໂອ້ຍ ທັນວິດ ປ່າຫວາຍບາດນີ້ແມ່ນ ແມ່ນບໍ່? ໂອ້ ແມ່ນໆຢູ່. ແມ່ນແລ້ວເນາະ ປ່າຫວາຍແລ້ວ. ແມ່ນ ມີແຕ່ຫວາຍ ຫວາຍພູພານນະຈ໊ະ ຢ້ານເຂົາໄລຟ໌ສົດ ເຫັນໃນຕິກຕັອກ. ຫວາຍທຳມະຊາດ. ທຸກຄົນ ຕອນນີ້ກະເດີນທາງມາຮອດບ້ານຄຳເພີ່ມເນາະ ເປັນອັນນີ້ໂຮງຮຽນວິທະຍາ ຄຳເພີ່ມວິທະຍາຄົມ ເປັນໄຟແດງ ສີ່ແຍກໄຟແດງລົງໄປເຂື່ອນນ້ຳພຸງພຸ້ນນະ. ປາດ ທາງນີ້ກໍໄປນ້ຳອູນ. ແມ່ນ ນ້ຳພຸງກັບນ້ຳອູນຕິ ລົງ ຂຶ້ນຂວາໄປນ້ຳອູນ ເອີຍ ຂຶ້ນຊ້າຍໄປນ້ຳອູນ ລົງຂວາໄປນ້ຳພຸງ. ຂຶ້ນຕົວນີ້ເນາະ ທາງນີ້ມັນຂຶ້ນບໍ່ນະ. ປາດ ໄຟແດງເປັນແຍກທີ່ໃຫຍ່ຢູ່ເດ້ນີ້ ໃຫຍ່ສ່ຳຢູ່ອັນໃນເມືອງພຸ້ນ. ກິນເຂົ້າລະ ຈັກຊິຫາກິນເຂົ້າຢູ່ໃສ ຕອນນີ້ກໍບ່າຍໂມງແລ້ວທຸກຄົນ ບ່າຍໂມງ 14 ນາທີ. ແມ່ນ ຢ້ານບໍ່ໄດ້ລົງ. ໂອ້ ຍັງລົງອັນບໍ່ວິດພູພານຢູ່ເລີຍ ຈົນເມື່ອຍຈົນລ້າ ບໍ່ເຫັນລິງຈັກໂຕ. ໂອ້ຍ ຜິດຫວັງເດ້ ວ່າຊິເອົາກ້ວຍເອົາໝາກແຕງໂມໃຫ້ກິນ. ໄປເບິ່ງອີກຈຸດໜຶ່ງ ຢູ່ທາງລ່າງພຸ້ນລະ ບໍ່ຮູ້ວ່າຊິຢູ່ບໍ່ ຫຼືວ່າຊິໜີຄືກັນ. ໄປທຸກຄົນ ທຸກຄົນ ຕອນນີ້ກຳລັງອ້ວຍໜ້າລົງພູພານເນາະ ອັນນະ ວ່າຕອນນີ້ເດີນທາງມາຮອດສານ ເປັນສານປູ່ອີ່ຫຍັງບຸນີ້ທຸກຄົນ ຜູ້ໃດຮູ້ຈັກກະຄອມເມັນມາບອກແດ່ເດີນີ້. ປາດ ສັດລ້ຽງຄືດຸຮ້າຍແທ້ວະ ມີແຕ່ເສືອ ເສືອກັບນົກຍູງນັ້ນ. ປາດ ກຳລັງລົງ ທີ່ລີລົງແລ້ວບາດນີ້. ອຸ້ຍ ເຂົາບອກໃຫ້ລົງເກຍຕ່ຳເດີ. ຕ່ຳສຸດແລ້ວ ລົງເກຍສີ່. ປາດ ຍາກ ຄັນລົດເກົ່າແດ່ກະຄຶດຍາກລະ ລົງແບບນີ້ ຄັນລົງລົດໜັກ. ໂອ້ຍ ຊົ່ວຊີວິດ. ນ້ອຍລົງໄປ ບໍ່ໂຄ້ງປິງ. ໂຄ້ງປິງງູ. ເດ້ ຮອດແລ້ວ ແມ່ນບໍ່? ນີ້ເດ້. ອ້າວ ຄືມາປາດໜ້າກັນຈັ່ງຊີ້ຫົວໜ້າ. ຢ່າເຮັດເດີ ຢ່າຫາທຳເດີ ເບິ່ງອະ ປາດເນາະ. ເນຍ ເຂົາເຈົ້າຊິມາມັກຖ່າຍຮູບຢູ່ນີ້ ຍາມເວລາລົດແລ່ນມາ ຕາກ້ອງ. ເຂົາມີກ້ອງ ຕາກ້ອງດີໆເດ້ ເຈົ້າຂອງນີ້ຕາທຳມະດາ ແມ່ນຕາກ້ອງ. ກຳລັງລົງໂຄ້ງປີ້ງງູແລ້ວເດີ ນັ້ນ. ຄັນຢູ່ມຸມສູງມັນຍັງຄ່ອຍຊິງາມເນາະ ແມ່ນ ເຂົາເຈົ້າຖ່າຍເຖິງ ວາຍ ປີ້ງກະປີ້ງຄັກປີ້ງແນ່ເນາະ. ຢ່າ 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 ຂ້າງລ່າງ. ມີຫ້ອງນ້ຳໃຫ້ບໍລິການນຳ ພຸ້ນນະ ລົງຂ້າງລ່າງ ລົດລົງທາງພຸ້ນ. ເຫັນເຂົາເຈົ້າໃສ່ໂດຣນ ຫຼື ໃສ່ອີ່ຫຍັງຖ່າຍນີ້ລະ ມຸມສູງງາມໆ. ເຈົ້າຂອງກະຊິງາມຫັ້ນລະ ແຕ່ບໍ່ທໍ່ເພິ່ນ ເຫັນແຕ່ນຳທາງ ບໍ່ເຫັນມຸມສູງ. ມັກໄກ່ເດີ ໝູ່ກະໄດ້ ຍໍດ່າກັນເດ້. ເພິ່ນນັ້ນກຳລັງລົງມາ ເພິ່ນ ມາ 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 ຕາມກັນລົງມາ ໄລ່ກັນມາຕັ້ງແຕ່ສາລະຄາມພຸ້ນເນາະ ເພິ່ນນັ້ນໃສ່ຄອຍມາ ລົງເສຍແລ້ວ. ເດ້ ລົດນີ້ເດ້ ລົດຊຸມນີ້ເດ້ ໄປເຮັດງານ ກອງອາຍະຢູ່ນີ້. ປິດແລ້ວຕິ ສ່ຳນັ້ນບໍ່? ສອງ ສາມ ສີ່ ແມ່ນ ຕ້ອງເອົາໂດຣນຂຶ້ນເບິ່ງ ແມ່ນ ມັນຈັ່ງຄ່ອຍຊິງາມ. ຈັກໜ້ອຍກໍລົງໄປຮອດຕຳໜັກພູພານ ຫູອື້ເລີຍບັດນີ້. ໂອ້ ເຂົາເຈົ້າຊິຂະຫຍາຍທາງໃໝ່ນີ້ ແຕ່ກີ້ມັນກໍເປັນສອງເລນ ວ່າເນາະ ກຳລັງຊິ ມັນກວ້າງດີນະ ຂະຫຍາຍອອກແລ້ວ ແມ່ນ ນີ້ເອົາອອກ ຂະຫຍາຍອອກຫຼາຍແລ້ວເດ້ນະ. ໂອ້ ປາດ ໂອ້ ຫົວໜ້າຢ່າມາເລັວເລີຍເດີ ຢ່າມາແຮງຫຼາຍ. ໂອ້ ຕົກໃຈ ເຂົາກໍຊິຊັດຂຶ້ນງົວເນາະ ເຂົາຢ້ານ ເຂົາຂະຫຍາຍຕື່ມສອງເລນເນາະນັ້ນເນາະ ແມ່ນ ມັນແຄບ ໂອ້ຍ ບໍ່ເປັນຕາຢ້ານນັ້ນລະ ເຂົາຂະຫຍາຍທາງແລ້ວ ມາ ມາ ເດີນທາງໂດຍສະບາຍໃຈ ໂດຍຄວາມສະບາຍໃຈ ເພາະວ່າທາງບໍ່ຄ່ອຍແຄບແລ້ວ ແຕ່ເກົ່າມັນມີສອງເລນ ບັດນີ້ເຂົາຊິຂະຫຍາຍເຮັດສີ່ເລນແລ້ວນະ ກຳລັງເຮັດ. ປາດເນາະ ພຸ້ນນະ ທາງລ່າງ ໂອ້ ວ່າແມ່ນໝົດແລ້ວ ຍັງບໍ່ໝົດຕົວນີ້ເນາະ ພຸ້ນນະ ປີ້ງເງາະຫາງມັນເດ້ ເງາະ ເລາະຫາງງູ ໂອ້ ປີ້ງງູ ໄປ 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 ໂອ້ ວິວດີເວີຍ ປາດໂທ້ ນີ້ຫຍັງ ຜູ້ເດົາພາຕຳໜັກ ມີລົດລົງມາບໍ່ ແມ່ນບໍ່ ເດ້ ພາຕຳໜັກ ແມ່ນ ແນມໄປຂາວໆ ຂາວໆ ເຮົາກໍຊິລົງໄປຫັ້ນແຫຼະ ພະຕຳໜັກພູພານ ໂອ້ຍ ໄລ່ລົງມາ ພຸ້ນທາງເທິງ ມາ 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 ໄລ່ກັນມາ ທາງນີ້ກໍໄລ່ກັນຂຶ້ນມາ ບັດນີ້ທາງນີ້ ເພິ່ນກໍສ້າງເຮັດໃຫ້ມັນເປັນອັນນີ້ເນາະ ແລ້ວເຂົາບໍ່ຊັ້ນກໍບໍ່ມີກຳລັງເນາະ ກໍຂຶ້ນບໍ່ໄດ້ແລ້ວເວີຍ ບໍ່ເຫັນໂຄ້ງໜ້າໂຄ້ງຫຼັງ ເປັນແລນມາກບ່ອນໜຶ່ງ. ໂອ້ ມີລົດມາດຶງໃສ່ລົດ ນີ້ ສຸດບ່ອນນີ້ລະເຂົາເຮັດ ເຂດກໍ່ສ້າງ ເຂດກໍ່ສ້າງແລ້ວທຸກຄົນ ໄປ. ໂອ້ຍ ໂຄ້ງລົງໄປອີກເດີ ວາຍ ບໍ່ທັນໄດ້ສຸດເຂດອັນນີ້ ບໍ່ໄດ້ສຸດໂຄ້ງ ໂຄ້ງປີ້ງງູນະ ມາ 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 ຍາວຢູ່ເດ້ເນາະ ຖ້າມັນໂຄ້ງນີ້ເນາະ ມັນຢູ່ພະຕຳໜັກ ໃຊ່ ມັນກໍຊິແມ່ນອັນນັ້ນໃໝ່ ສານໃໝ່ ໂອ້ ຕົ້ນໄມ້ຕົ້ນນີ້ ຕົ້ນອີ່ຫຍັງວະນີ້ ຕົ້ນຂາວໆນີ້ ຈັກຕົ້ນອີ່ຫຍັງ ໃຫຍ່ເດ້ ທຸກຄົນ ຕອນນີ້ກະເດີນທາງລົງມາຮອດພະຕຳໜັກພູພານແລ້ວເນາະ. ຕອນນີ້ກະ ໂອ້ ບ່າຍໂມງ 40 ນາທີ ອາດຈະແມ່ນໝ່ອງເຮັດໃໝ່ ແມ່ນເນາະ. ວ່າເທາະ ຊິໄດ້ຄຸມຜ້າໃບ. ໄດ້ແລ້ວ ຕາມເລື່ອງມັນເນາະ. ອັນນີ້ໜ້າຈະແມ່ນລະບໍ່? ແມ່ນ. ຈັ່ງໃດລະ ບໍ່ຮູ້ຄືກັນ ໃສລະປ້າຍ. ປາດ ນັ້ນປ່າປາມ ຢູ່ໜ້າພະຕຳໜັກ. ໜ້າຊິແມ່ນທີ່ວ່າເພິ່ນສ້າງໃໝ່. ແມ່ນ. ເພາະວ່າອັນໜຶ່ງອະຢູ່ເທິງພຸ້ນ. ອັນນັ້ນບໍ່ຄ່ອຍເຫັນ ເພາະວ່າມັນອັນຢູ່ລຶກລັບ. ໄປທຸກຄົນ ເດີນທາງບັດນີ້ໄປຫາເລາະກິນເຂົ້າ. ຫິວເຂົ້າແຮງ ຊິບ່າຍ 2 ແລ້ວ ບໍ່ທັນໄດ້ກິນເຂົ້າທ່ຽງຢູ່. ຊົ່ວຊີວິດພູຜານ ປາດ 100 ໂລບໍ່? 100 ກວ່າໂລບໍ່? ຈາກຫັ້ນມາ ເນາະ ແມ່ນ ປະມານ 80 ໂລຢູ່ ບໍ່? ໂອ້ຍ ມືດອຶຄືຢູ່ທາງເທິງຫົວກະໄດ້. ຄັນບ່າຍມາລະເປັນແບບນີ້ລະ ຝົນຟ້າອາກາດກະໄດ້. ຍາກ ລຳບາກ. ຝົນຊິຍ່ອຍ. ອຸດສ່າແລ່ນມາດີໆ ແລ້ວຍັງຊິໄດ້ຄຸມຜ້າໃບອີກຢູ່. ລົງໄປເບິ່ງ ຮອດໃສກໍຮອດນັ້ນລະ. ທາງໜອງຫານນະ. ແມ່ນ ມືດຄັກມືດແນ່. ທຸກຄົນ ດຽວຊິຫາເລາະກິນເຂົ້າກ່ອນເນາະ ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ທຸກຄົນ ຕອນນີ້ກະກິນເຂົ້າແລ້ວລຽບຮ້ອຍເນາະ ໄດ້ມາກິນເຂົ້າຢູ່ທີ່ຊຽງເຂືອ ກຳລັງອອກເດີນທາງໄປຫານະຄອນພະນົມເນາະ. ຕອນນີ້ກະເວລາບ່າຍ 2 ໂມງ 34 ນາທີເນາະ. ເບິ່ງອາກາດຄືຈັ່ງວ່າຝົນຊິຕົກນີ້ແຫຼະພີ່ນ້ອງເອີຍນະ. ໂອ້ຍ ກິນເຂົ້າອີ່ມແລ້ວກະຢາກນອນເດ້ ບັດນີ້ເມື່ອຍ ນັ່ງລົດມາໝົດມື້ໝົດເວັນ. ຄ້ານເຂົ້າຮອດເກຍ ບາງເທື່ອກໍເຂົ້າເກຍຜິດ ບໍ່ກຸ້ງກໍໄດ້ ໄດ້ຮອດຖອນຕໍ່ພຸ້ນນະ ຂຶ້ນພູຜານ. ທຸກຄົນ ແມ່ນ ຍອກມາສຸດທາງວ່າຊັ້ນເນາະ. ໂອ້ຍ ວ່າແມ່ນທ້ອງຊິຫຼຸດ. ແມ່ນ ແຕ່ຄົນບໍ່ທ້ອງກະຍັງເມື່ອຍຢູ່. ໄປກໍເກືອບ 200 ມານີ້ກໍ 200 ກວ່າ ຕົກໄປ 400. ແມ່ນ ແຕ່ບ້ານ ແຕ່ສ່ອງດາວໄປມະຫາສາລະຄາມ ມະຫາສາລະຄາມກໍຂີ່ລົດອ້ອມວົນອ້ອມໂລກມາຫານະຄອນພະນົມອີກ. ປາດ ໝົດມື້ໝົດວິນໝົດເວັນອີ່ຫຼີ. ອອກບ້ານຕັ້ງແຕ່ຕີ 4 ແຕ່ຮອດປານນີ້ບໍ່ທັນໄດ້ຈອດລົດຢູ່ເນາະ. ເຮັດງານອີ່ຫຼີອີ່ຫຼໍ. ມື້ວານນີ້ກໍຄັກກັນແດ່ແລ້ວ ມື້ນີ້ແຮ່ງຄັກກວ່າມື້ວານອີກ ແຮ່ງໄປໄກກວ່າອີກ. ທຸກຄົນ ດຽວເປັນຈັ່ງໃດ ຮອດໂຮງສີຍາມໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ. ຂໍຕົວນອນພັກຜ່ອນກ່ອນ ນັ່ງບໍ່ໄຫວແລ້ວ ເມື່ອຍ ເມື່ອຍພຸງ. ປາດ ນອນຕະແຄງຂວາງທາງເລີຍພີ່ນ້ອງເອີຍ ຄວາມເລນພຸ້ນນະ. ໂອ້ຍ ເບິ່ງ ໂອ້ຍເນາະ ແກ່ອີ່ຫຍັງມາບາດນີ້? ປາດໂທ້ ຕູ້ຄອນເທນເນີເນາະ. ເຮັດຈັ່ງໃດເນາະ ຈັ່ງໄດ້ໄປເປັນແບບນີ້? ແກ່ໝາກໄມ້ໄປຫວຽດບໍ? ຝົນກໍຊິຕົກພໍຝົນ ບໍ່ໄດ້ຈອດຄຸມຜ້າໃບຊ້ຳບໍ່ນີ້. ບ້ານເທບນິມິດນີ້ ນິມິດອີ່ຫຼີ. ປາດ ຈົນຂວາງ ຈົນຄວາມເກາະກາງເນາະ. ທຸກຄົນ ຕອນນີ້ກະເດີນທາງມາຮອດໂຮງສີແລ້ວເປັນທີ່ລຽບຮ້ອຍເນາະ ໃນເວລາບ່າຍ 3 ໂມງ 15 ນາທີ. ເອົ້າ ຕົກຢູ່ຕົວະນີ້ ເບິ່ງຕາຊັ່ງຍັງປຽກຢູ່. ຢູ່ໂຮງສີກໍຝົນຕົກ ຝົນລິນມານຳທາງ. ເຮີ້ ອຸ່ນໃຈແລ້ວລະ. ແຕ່ກໍມາລຸ້ນເບິ່ງວ່າຊິເປັນຈັ່ງໃດ. ໄປ ລົງໄປທຳໜ້າທີ່. ເປັນຈັ່ງໃດນໍ ມື້ນີ້ບ່າຍ 3 ແລ້ວ ຫາກະຮອດໂຮງສີ. ວາດສະໜາບ່າວກຸ້ງເອີຍ ຈາກຍາກໃຫ້ມັນເປັນງ່າຍແດ່ເປັນຫຍັງ ແຕ່ລະທ່ຽວແຕ່ລະມື້ກໍໄດ້ ມີແຕ່ແນວຍາກໆ ຍາກຄັກຍາກແນ່. ເອົາ ທຸກຄົນ ຕອນນີ້ກຳລັງສັ່ງລົດເນາະ ເປັນຈັ່ງໃດ ຊິໄດ້ລົງຍາມໃດ ດຽວສາວລາວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງເດີ ທຸກຄົນ. ຕອນນີ້ກະເວລາ 4 ໂມງເນາະ ຕອນນີ້ 4 ໂມງ 15 ນາທີເນາະ ກະເອົາເຂົ້າໄປດຳໂຕລູກແລ້ວແຫຼະ ກຳລັງຈະເອົາແມ່ໄປດຳທຸກຄົນ. ໂອ້ຍ ຜ່ານພົ້ນໄປດ້ວຍດີພີ່ນ້ອງເອີຍ ໂລ່ງອົກໂລ່ງໃຈເນາະ. ແລ້ວກະຊິໄດ້ໄປຕັກເຂົ້າຢູ່ນີ້ແຫຼະ ຢູ່ສະກົນນະຄອນນີ້ແຫຼະທຸກຄົນ ແຕ່ວ່າອາດຈະໄປບໍ່ທັນ ໜ້າຈະໄດ້ນອນຄ້າງຄືນທີ່ສະກົນນະຄອນອີກຄືນໜຶ່ງເນາະ. ແລ້ວກະມື້ອື່ນເຊົ້າ 2 ໂມງເຊົ້າຈັ່ງຊິໄດ້ຕັກເຂົ້າ ແລ້ວກະຊິໄດ້ເມືອອຸດອນທານີພີ່ນ້ອງ. ວ່າແມ່ນຊິໄດ້ສອງຖ້ຽວ ກໍໄດ້ຖ້ຽວດຽວຄືເກົ່າ. ຕອນນີ້ບ່າວກຸ້ງກະກຳລັງໄປຖອດແມ່ຖອດລູກເນາະ. ອັນນີ້ລົດອີກພວງໜຶ່ງມານຳກັນ. ເກືອບແມ່ນຝົນຕົກໃສ່ເນາະທຸກຄົນ ແຕ່ວ່າຝົນກະກຳລັງມືດໆມາຫັ້ນແຫຼະເນາະ. ຝົນຟ້າອາກາດຊ່ວງນີ້ແປປວນ. ມາ ຫຍັງ ໂຄສະນາຢູ່ ວ່າໄປ ວັນເຂົາບໍ່ຜ່ານສະດອກ ມາໂລນີ້ຍັງຜ່ານ ມັນມາໂລນີ້ບໍ່ຜ່ານ ໄປວັນເຂົາຜ່ານເດ້ບັດ ຄົນຢູ່ນີ້ລະເຂົາ ອີ່ຫຼີ ເຂົາໜຽວຄືກັນ ໄປໝ່ອງໜຶ່ງບໍ່ຜ່ານ ໄປໝ່ອງນັ້ນຜ່ານ ໄປໝ່ອງນັ້ນບໍ່ຜ່ານ ເອົາໄປຫາໝ່ອງນັ້ນກໍຜ່ານ ສັບກັນເອົາຢູ່ຫັ້ນແຫຼະ. ໂອເຄ ວ່າດີບໍ່ດີກໍໄດ້ ສຸດທ້າຍກໍໄດ້ຂາຍຄືເກົ່າຕິ. ເປັນຈັ່ງຊີ້ແຫຼະ ແລ້ວເຂົາລົດພ່ວງບັກໃຫຍ່ເນາະ ຈັກຊິຕວດຖືກໝ່ອງໃດແມ່ນບໍ່ລະ? ແມ່ນ ຕວດຖືກໝ່ອງຂີ້ຮ້າຍກໍວ່າມັນຂີ້ຮ້າຍ. ໄປ ໄປ ໄປຂ້າງໃນ ໂລ່ງອົກໂລ່ງໃຈ ໄດ້ລົງເລີຍ. ແມ່ນ ໄປຫານອນ ແລ້ວເສັດເປັນທີ່ລຽບຮ້ອຍ ທັງແມ່ທັງລູກເນາະ. ຕອນນີ້ໃນເວລາ 4 ໂມງ 19 ນາທີ ອັບແສງເລີຍ. ຕວດລອບສອງຢູ່ນີ້ ແມ່ນບໍ່? ວ່າຊິຜ່ານຫຼືບໍ່ຜ່ານ. ລໍຕໍ່ໄປ ໃຈໄມ່ດີ ເພາະວ່າເຂົາຕວດສອງລອບແລ້ວເດ້ ແທກສອງລອບແລ້ວ. ສູ້ໆເດີ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ຝາກກົດໄລກົດແຊເປັນກຳລັງໃຈໃຫ້ກັບທາງຊ່ອງສະໃພ້ອີສານນຳ ສາວລາວສະໃພ້ອີສານນຳເດີ. ເວົ້າຜິດເວົ້າຖືກແລ້ວທຸກຄົນ ດີໃຈແຮງໄດ້ລົງ ເຂົ້າລົງເນາະ. ດຽວຊິຫາເລາະນອນນຳສະກົນນະຄອນນີ້ແຫຼະທຸກຄົນ. ບາຍບາຍ ໄປກ່ອນລະ.